ໄປບໍ່ມື້ນີ້ ພ້ອມບໍ່? ບໍ່ພ້ອມປະ. ບໍ່ພ້ອມ. ບໍ່ໄດ້ໄປ ຄາວຽກ. ຄາວຽກ ຄາວຽກ ພີ່ນ້ອງເອີຍເນາະ. ຄາວຽກ ບໍ່ໄດ້ໄປອີກແລ້ວ ຄາວຽກຫຼາຍຢ່າງ ເຮັດອັນນັ້ນອັນນີ້ ກໍເລີຍບໍ່ວ່າງ ກໍເລີຍບໍ່ໄດ້ໄປ. ວຽກຫຼາຍເດ້ ຈົນ ແມ່ນ ບໍ່ໄດ້ເຕະນະ ແມ່ນໆ ເປັນແນວໃດກໍບໍ່ໄດ້ເຕະ. ຄັນວ່າຊິສົ່ງຄືນກໍບໍ່ເປັນຫຍັງ ສອງ ບໍ່ໄດ້ໄປ ຄາວຽກຢູ່. ໃນໃຈຫັ້ນຢາກໄດ້ຫ້ອງນ້ຳແຫຼະ ຄັນວ່າເພິ່ນຊ່ວຍຫັ້ນສຳຄັນທີ່ສຸດຫ້ອງນ້ຳນີ້. ຢາກໄດ້ຫ້ອງນ້ຳ. ແມ່ນ ຍັງບໍ່ທັນໄດ້ຫ້ອງນ້ຳນີ້ແຫຼະ ມັນຍາກ ຍາມເຮັດໄຮ່ເຮັດນາເດັກນ້ອຍມັນຊິເປິເປື້ອນຫຼາຍ. ຊ່ວງນີ້ຍັງວ່າໄຄແດ່ ບັດຊ່ວງຝົນຕົກ ໂອ້ຍ ລຳບາກ. ເພາະວ່າຈາກທີ່ເຮົາໄດ້ຖາມໄຖ່ເບິ່ງ ແລ້ວກະຈາກທີ່ໄດ້ຄຳຕອບມາກະ ລາວຄືຊິບໍ່ໂອເຄປານໃດຫັ້ນນະ ພີ່ນ້ອງເອີຍເນາະ ກັບອັນການທີ່ວ່າທາງຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ອຍເລື່ອງແວ່ນຕານີ້ຫັ້ນນະ ເພາະວ່າຈຸດປະສົງຂອງລາວເອງກໍຄື ຫຼັກໆຄືຢາກໄດ້ຫ້ອງນ້ຳ ແລະກະຮ້ານຄ້າ ພີ່ນ້ອງເອີຍເນາະ ທີ່ວ່າຢາກໃຫ້ທາງຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ອຍ. ພາບມາພີ່ນ້ອງເອີຍເນາະ ມາຢູ່ທີ່ບ້ານຝຣັ່ງນ້ອຍພີ່ນ້ອງເອີຍເນາະ ມານັ່ງເປີດຄລິບຢູ່ຮົ່ມກົກບັກຂາມ ກຳລັງວ່າຊິເຂົ້າໄປທັກທາຍສະບາຍດີທາງອັນນ້ອງໆເພິ່ນ ແລ້ວກໍທາງອັນພໍ່ກັບແມ່ລາວ. ຈຸດປະສົງມື້ນີ້ກໍຄືມີທາງຜູ້ຫຼັກຜູ້ໃຫຍ່ທ່ານເກົ່າທ່ານເດີມນັ້ນແຫຼະພີ່ນ້ອງເນາະ ຊຸດທີ່ວ່າທາງບ່າວຄຳ ແລ້ວກໍທີມງານມາຮອບກ່ອນ ຄືຈຸດປະສົງມາກໍຄືວ່າຊິພາທາງນ້ອງໆທັງສາມຄົນເພິ່ນນັ້ນແຫຼະພີ່ນ້ອງ ນ້ອງຝຣັ່ງນ້ອຍນະ ໄປຊື້ແວ່ນຕາ ແປັບໜຶ່ງພີ່ນ້ອງ ໄປຊື້ແວ່ນຕາ ພໍແບບວ່າພໍໄດ້ໃສ່ແລ້ວມັນບໍ່ເຫຼື້ອມຕານະ. ປົກກະຕິທາງນ້ອງເພິ່ນແນມ ເວລາມັນແດດມັນຫຍັງນີ້ ແມ່ນບໍ່ເຫັນຮຸ່ງ. ມື້ນີ້ກໍຖືວ່າໄດ້ມາພີ່ນ້ອງເອີຍເນາະ. ຊຸດກ່ອນມາກໍໄດ້ຄຳຕອບມາກໍຄືທາງຜູ້ເປັນແມ່ເພິ່ນວ່າຍັງບໍ່ພ້ອມມື້ນັ້ນ ທາງບໍ່ຈິດເພິ່ນມາມື້ນັ້ນຫັ້ນ. ຮອບກ່ອນນັ້ນກໍຄືກັນ ສາມເທື່ອນີ້ແຫຼະພີ່ນ້ອງເນາະ ມາຮອບທີສາມ ຮອບນີ້ຄືຮອບທີສາມພີ່ນ້ອງເອີຍ. ມາລຸ້ນກັນວ່າຜູ້ເປັນແມ່ແລ້ວກະຜູ້ເປັນພໍ່ນະຊິພາໄປບໍ່ ຫຼືວ່າຈັ່ງ ຄັນວ່າໄປກໍມີແຕ່ຜູ້ເປັນແມ່ແຫຼະພາໄປ ກັບລູກລາວສາມຄົນ. ມີແຕ່ວ່າເຂົ້າໄປຖາມໄຖ່ເບິ່ງນຳກັນພີ່ນ້ອງເນາະ ວ່າລາວຊິເປັນຈັ່ງໃດແດ່ ວ່າຊັ້ນ ສະດວກໄປບໍ່ ຫຼືວ່າແນວໃດ. ຄັນວ່າເປັນແນວໃດແນວໃດກະສົມມຸດເນາະພີ່ນ້ອງ ສົມມຸດວ່າທາງຜູ້ເປັນແມ່ເພິ່ນວ່າຄາວຽກຄາງານອີກ ກະຊິໄດ້ແຈ້ງທາງຜູ້ຫຼັກຜູ້ໃຫຍ່ເພິ່ນອີກຄືເກົ່ານະ. ບັດນີ້ຈັກເພິ່ນຊິເຮັດຈັ່ງໃດ ເຮົາກໍບໍ່ທັນຮູ້ພີ່ນ້ອງເອີຍເນາະ ເພາະວ່າມັນສາມຮອບແລ້ວເດ້ ເຮົາມານີ້ກໍໄດ້. ເອົາ ພີ່ນ້ອງເອີຍ ກ່ອນອື່ນກໍມີແຕ່ວ່າທາງບ່າວຄຳກໍກາບທັກທາຍສະບາຍດີເດີພີ່ນ້ອງເດີເນາະ. ສະບາຍດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນພີ່ນ້ອງເອີຍ ພົບພໍ້ພົບເຈີກັນດີຄືເກົ່າ. ມານຳກັນສອງຄົນມື້ນີ້ພີ່ນ້ອງ ກັບບ່າວຈິດເພິ່ນສອງຄົນ. ເປົ້າໝາຍຄືມາຮັບນ້ອງເພິ່ນ ແລ້ວກະແລ່ນຂຶ້ນທາງເຊໂນພຸ້ນບາດນີ້ ພີ່ນ້ອງເອີຍເນາະ. ໄປ ຈັ່ງໃດກໍໄດ້ ເຂົ້າໄປ. ເທີ ຂາມກະດົກຊ້ຳພີ່ນ້ອງເອີຍເນາະ. ໄປ ມີສຽງເພງສຽງຕູ້ຢູ່ ໂອ້. ອຶບ ຍາວໄປ ແລ້ວກໍມາຮອດມື້ກີ້ນີ້ພີ່ນ້ອງ ພີ່ນ້ອງ ທາງບ່າວຄຳກັບບ່າວຈິດກະມັນຢູ່ເຮືອນຢູ່. ສຽງເພງແທ້. ກໍຕາມແຕ່ເນາະ ບໍ່ຫຼາຍ ເອົານີ້ແຫຼະ ເອົາເນາະ ເອົາ ສະບາຍດີ ສະບາຍດີເດີ ສະບາຍດີ ມານຳກັນສອງຄົນ ພີ່ນ້ອງເອີຍເນາະ. ຄືເກົ່າເຊັ່ນເດີມ ຄືເກົ່າເຊັ່ນເຄີຍ ບໍ່ໄດ້ຊື້ຫຍັງມາ. ເຮົາຕຽມພ້ອມວ່າຊິໄປຊື້ຢູ່ຂ້າງນອກເລີຍ. ແມ່ນເນາະ ມີຫຍັງກໍໄດ້ນະເນາະ. ມາເບິ່ງເນາະ ເຮືອນຊານດ້ານແປ້ນເພິ່ນ ພີ່ນ້ອງເອີຍເນາະ. ເຮືອນຊານດ້ານແປ້ນ ຄືໄດ້ຍິນຂ່າວໆວ່າຢາກເຮັດຮ້ານຄ້າບໍ່? ຢາກເຮັດຮ້ານຄ້າຕິນີ້ຕິ? ພໍດີເດ້ເນາະ ພີ່ນ້ອງເນາະ. ມັນເອົາເຈາະກັບທາງໂລດເນາະ ຕິດແຄມທາງເລີຍ. ສະບາຍດີ ສະບາຍດີ ສະບາຍດີ. ເອີ ນັ່ງ ສະບາຍດີລູກ ສະບາຍດີ ສະບາຍດີ. ເອີ ສະບາຍດີ ສະບາຍດີ. ເປັນຈັ່ງໃດ ໄປບໍ່ມື້ນີ້ ພ້ອມບໍ່? ບໍ່ພ້ອມປະ ບໍ່ພ້ອມ. ບໍ່ໄດ້ໄປ ຄາວຽກ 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 ພີ່ນ້ອງເອີຍເນາະ. ຄາວຽກ ບໍ່ໄດ້ໄປອີກແລ້ວ ຄາວຽກຫຼາຍຢ່າງ. ເຮັດອັນນັ້ນອັນນີ້ ກໍເລີຍບໍ່ວ່າງ ກໍເລີຍບໍ່ໄດ້ໄປ. ວຽກຫຼາຍນີ້ ຈົນມຸ້ມຈົນເມົາເບິດ. ແມ່ນໆ ໂອ້ຍ ສະບາຍດີ ສະບາຍດີ. ຄາວຽກຫຼາຍ ກໍເລີຍບໍ່ໄດ້ໄປມື້ນີ້. ເພິ່ນຢ່າເລີຍເດ້ຊະເອີຍ ສົມມຸດວ່າເພິ່ນຢ່າເລີຍເດ້. ຢ່າກະຢ່າ ບໍ່ໄດ້ວ່າແນວໃດດອກ ບໍ່ໄດ້ເຕະເນາະ. ເພິ່ນຢາກຢ່າກະຢ່າ ບໍ່ໄດ້ວ່າແນວໃດດອກ. ແຕ່ວ່າມັນຄາວຽກ ກໍເລີຍບໍ່ໄດ້ໄປ. ຫາໂອກາດວ່າງກ່ອນຈັ່ງໄປ ບໍ່ເປັນຫຍັງ. ບັດໜ້າບັດໃນເນາະ. ແມ່ນ ໄປວ່າງກໍແມ່ນໄປ. ມື້ນີ້ມັນ ໂອ້ ວຽກມັນຫຼາຍຢ່າງຢູ່ ເຮັດອັນນັ້ນເຮັດອັນນີ້ ສັບສົນຫຼາຍຢ່າງຫຼາຍແນວ. ແມ່ນ ແມ່ນໆ ສັບສົນຫຼາຍຢ່າງ ກໍເລີຍພັກ ຍົກໄວ້ກ່ອນ. ເນາະ ໃຜນະ ນາງຂາວ ຂາວດອນ ສະບາຍດີເດີ. ສະບາຍດີແມ່ນາງ ສະບາຍດີໄໝ? ສະບາຍດີ ສະບາຍດີ. ມານັ່ງນີ້ ມານັ່ງນີ້ ໃຫ້ມາ ໃຫ້ມາ ລຸກ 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 ບັງຫາມ ລຸກ ລຸກລະ ລຸກລະ ໂອ້ ອ້າ ເຈົ້າ ໂກໂກ້ ລຸກ ລຸກລະ ລຸກ ລຸກ ລຸກ. ນັ່ງງາມໆ ນັ່ງງາມ ໆ. ຢ່າພານອນ ຢ່າພານອນລູກ. ເອີ ຈະເທື່ອໄວ້ ຈະເທື່ອໄວ້. ສະບາຍດີໄວ້ລູກ. ສະບາຍດີ ສະບາຍດີ ສະບາຍດີ. ເຈົ້າໄປເບິ່ງໄປ ເຈົ້າ ສະບາຍດີ. ຢາກໄດ້ລົດຖີບ ຢາກໄດ້ລົດຖີບ ຢາກໄດ້ລົດຖີບ. ເອີ ຢາກໄດ້ລົດຖີບ ລົດຖີບເລີຍ ຕາບໍ່ເຫັນຮຸ່ງ ຊິຂີ່ເປັນແນ່. ສະບາຍດີກັນແມ່ ສະບາຍດີ ມື ສະບາຍດີເດີ ຍົກເດີ ສະບາຍດີເດີ. ສະບາຍດີ. ເອີ ໄປໃສ ໃຜ ເອົາ ຂໍອະນຸຍາດນຳ ອັນນ່າ ເປັນພີ່ນ້ອງບໍ່? ໂດຍ ໂດຍ ໂດຍ. ພີ່ນ້ອງທາງໃດນະ? ພີ່ນ້ອງທາງຂ້ອຍນີ້ແຫຼະ. ເອື້ອຍ ຢູ່ໃສ ຢູ່ໃສ? ບ້ານສາມແຍກ. ໂອ້ ພຸ້ນບໍ່? ແມ່ນໆ. ອໍ ມາຫຼິ້ນ ຢູ່ສາມແຍກຫັ້ນລູກ. ແມ່ນໃດ ເຈົ້ານະເປັນແມ່ບໍ່? ບໍ່ ເປັນເອື້ອຍບໍ່? ເອື້ອຍກົກ ເອື້ອຍກົກ ກົກ. ແມ່ນ. ໂອ້ ກົກມາຫຼິ້ນນຳນ້ອງ. ບໍ່ໄດ້ໄປເນາະເອື້ອຍເນາະ. ໂດຍ ໂດຍ ໂດຍ. ໂອ້ຍ ເນາະ ຄົນນ້ອຍໆນີ້ກໍເນາະ. ບໍ່ໄດ້ຊື້ຫຍັງມາຕ້ອນແລ້ວ ກໍຍັງງໍຢູ່ວ່າ ໄປເສຍທາງໜ້າ ເສຍທາງໜ້າເອົາແລ້ວວ່າຊັ້ນ. ບໍ່ເປັນຫຍັງ ບໍ່ໄດ້ຕ້ອນກໍໄດ້. ເອີ ໄປເຫັນນ້ອງລູກ. ນັ້ນ ຫັນເນາະ. ເດ ນ້ຳເຜິ້ງກໍບໍ່ໄດ້ຊື້ມາຄັບ. ແມ່ນ. ມີບໍ່ນ້ຳເຜິ້ງຢູ່ບ້ານ? ເອົ້າ ໂອ້ຍ ລູກເອີຍ. ເອີ ເນາະ. ໂອ້ ກຳລັງນ້ອຍນີ້ເນາະ. ມຶງງອກເບິດເລີຍ ບາຍໜ້ອຍໜຶ່ງກໍເປື້ອນນະ. ເປື້ອນໂລດ. ເອີ ເອົາໄປເກັບ ເກັບ. ມີແຕ່ ນັ່ງຢູ່ ຢາກຢືນ. ເອີ ຢາກໄດ້ເງິນແລ້ວ ນັ່ງ ເອີ ນັ່ງດີໆ ກໍຢາກໄດ້ເງິນ. ເອີ ເບິ່ງ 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 ສັນລາຊິເອົາເງິນໃຫ້ເລັກໆນ້ອຍໆນີ້ແລ້ວເນາະ ເປັນເງິນຂອງບໍ່ຈິດເອງນີ້ແຫຼະ ພີ່ນ້ອງເອີຍເນາະ. ບໍ່ໄດ້ຊື້ຂະໜົມ ບໍ່ໄດ້ຊື້ເຂົ້າຕົ້ມຂະໜົມ ບໍ່ໄດ້ຊື້ມາມື້ນີ້ກໍ ເອີ ນັ່ງງາມໆຕິລະ ຄັນວ່າຈະໄດ້ເງິນຊື້ຂະໜົມ. ໄດ້ເງິນກໍນັ່ງ ຫັນແຕ່ນໆ ຜູ້ນ້ອຍນີ້ກໍໄດ້. ອີຫຼ້າຢາກໄປຢູ່ບໍ່? ຢາກໄປບໍ່ນາງ? ຢາກໄປບໍ່ ໄປຕັດແວ່ນຕາຫາ? ແຂ່ງຫົວປັບໆເລີຍ ແຂ່ງຫົວປັບໆ. ປຶກສາກັນຄັ້ງແລກແລ້ວແມ່ນບໍ່? ບໍ່ແມ່ນວ່າເອົາລູກເອີຍ ເຂົາຍັງບໍ່ທັນໃຫຍ່ ເຂົາຍັງບໍ່ຈັກ ຍັງບໍ່ຮູ້ຫຍັງ ຍັງບໍ່ຈັກຮັກສາເນາະ ຄັນຊື້ມາກໍເນາະ. ຍັງບໍ່ຈັກຢາກໄດ້. ເອົາ ປຶກສາກັບຜົວໄດ້ເລີຍກະ ປຶກສາແລ້ວຕິ? ປຶກສາແລ້ວແລ້ວ. ເອີ ຖ້າໂອກາດວ່າງຕິ? ແມ່ນໆໆ. ມື້ໃດວ່າງວຽກກໍຄັກກ່ອນວ່າຊັ້ນຕິ? ໂດຍໆ. ເຮົາບໍ່ໝັ້ນໃຈບັດນີ້ຫັ້ນນະ. ແມ່ນ. ຢ້ານວ່າທາງແມ່ເພິ່ນຟັງເບິ່ງ ທາງທີ່ເພິ່ນບໍ່ນັ້ນເດ້ຊະເນາະ. ໂດຍໆ. ທາງທີ່ເພິ່ນຢາກເອົາເງິນໄປຊ່ວຍເຫຼືອຜູ້ອື່ນເດ້ຊະເນາະ. ໂດຍ. ກໍບໍ່ຈັກ ແຕ່ ຕ່ວ່າບໍ່ຈິດເອງກໍເຮັດໄດ້ຊັ້ນ ໃນເມື່ອທຳພາລະກິດບໍ່ສຳເລັດ ກໍເງິນກໍຊິໄດ້ສົ່ງເພິ່ນຄືນຫັ້ນແຫຼະ. ໂດຍ. ອັນນີ້ຄັນວ່າແມ່ເພິ່ນວ່າ ອີງຕາມຜູ້ຫຼັກຜູ້ໃຫຍ່ເພິ່ນເນາະ. ແມ່ນ. ຕາມຜູ້ຫຼັກຜູ້ໃຫຍ່ເພິ່ນ. ມັນແຕກແລ້ວລູກ ມັນແຕກແລ້ວ. ເອີຍ ກິນເຂົ້າກັບຫຍັງມື້ນີ້ ຮະ? ແກງຂຽດ. ປີໜ້າມາພີ້ ປີໜ້າພີ້. ເອົາຮອນດ້າ. ຮອນດ້າບໍ່? ແກງຂຽດ. ແກງຂຽດ. ຝຣັ່ງກິນແກງຂຽດ ຝຣັ່ງກິນແກງຂຽດເນາະ. ພາສາໄທເຖິງວ່າຈັ່ງໃດ? ກວດປະ. ກວດ. ໄປເດີ ໄປກວດປະ. ກວດບໍ່? ມັນແຕກແລ້ວເດ້ ຊິເປົ່າເປັນອັນນີ້ຫະ? ເປົ່າບໍ່ເປັນ. ເປົ່າບໍ່ເປັນນີ້ ມັນແຕກແລ້ວ. ເຫັນມັນ ໃຜມີແຕ່ຜູ້ນັ້ນບໍ່ ໜັກບໍ່? ເອີ ມີແຕ່ຜູ້ດຽວແຫຼະ. ອີຫຼ້າເປັນຈັ່ງໃດ ເຫັນແຈ້ງບໍ່ ຫຼືວ່າມັນເຫຼື້ອມຕາຢູ່ບໍ່? ແຈ້ງ. ຜູ້ນີ້ເດ້ ຜູ້ນີ້ເປັນຈັ່ງໃດ? ຄືຊິວ່າໄຂ້ ຄັນໃຫຍ່ເນາະ ແຈ້ງຄືກັນຫັ້ນແຫຼະ. ໂອ້ ຄັນໃຫຍ່ກໍບໍ່ເປັນຫຍັງຕິ. ເອົາ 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 ເອົາ. ເບິ່ງເດີ ຢ່າໄປແກະເດີ. ໂອ້ ຢ່າຖອດ. ເດີ ລະວັງເດີ ຊິໄປໃສ? ໄປທາງໃດບາດນີ້? ເອີ ເນາະ ເບິ່ງເດີ ວ່າຄຳເດີ ເບິ່ງກ່ອນເດີ. ໂອເຄ ໂອເຄ. ແກ້ສົ່ງໃສ່ເນາະ. ບໍ່ອາຍບໍ່ນີ້? ເອົາ ໄດ້ ໄດ້ລູກ ອ່ະ. ບໍ່ອາຍບໍ່? ເອົາ ໄປ ໄປ ໄປ. ເອົາ ນຸ່ງສົ້ງກ່ອນຕິລະ. ເອົາ ນຸ່ງສົ້ງມາດິ ອ່ະ ໃຫ້ລູກໂປ່ງແຕກ ຫັດແກ້ຊ່ອງແກ້ຊຸ. ເອີ. ຢ່າໄປເຮັດ ຂອງນ້ອງລູກ. ເປັນຮ້າຍແລ້ວນີ້ເດີເນາະ ເພິ່ນເນາະ. ຄັນຮ້າຍນະ ແກ້ສົ່ງແກ້ເສື້ອ ມັນກໍບໍ່ຄັກແລ້ວ. ແກ້ເສື້ອແກ້ຖິ້ມເບິດ. ເປັນຮ້າຍເຫັນບໍ່? ຮ້າຍແລ້ວ. ເອີ ແກ້ສົ່ງ ຮ້າຍໄປແກ້ສົ່ງຕົວເອງ ເນາະ. ຄືເນາະ ເນາະ. ໂອ້ຍ ເຖົ້າຮອນດ້າ. ເວົ້າພາສາລາວເທິງຊັດເຈນເລີຍເນາະ. ຂອງເດັກນ້ອຍເກີດຢູ່ພີ້ເນາະ. ເກີດຢູ່ໃສກໍເວົ້າເປັນນຳອັນນັ້ນແຫຼະ. ເອີ ຄົນຕາກໍດອນເບິດ. ເອີ ຢ່າໄປທຽບລູກ ມັນແຕກ ຈັບແນ່. ຮອດແລ້ວບໍ່ 4 ປີນີ້? 3 ປີປາຍ. 3 ປີປາຍ ກຳລັງຫັນ. ເອີ ເນາະ ບໍ່ໄດ້ໄປອີກແລ້ວ ບໍ່ໄດ້ຂີ່ລົດໃຫຍ່ອີກແລ້ວຊັ້ນ. ຫັ້ນ ບໍ່ໄດ້ຂີ່ກໍບໍ່ເປັນຫຍັງ ຈັກໜ້ອຍໄດ້ຂີ່ດອກ. ຈັກໜ້ອຍໄດ້ຂີ່ບໍ່? ແມ່ນ ຈັກໜ້ອຍໄດ້ຂີ່ດອກ. ແລ້ວວຽກກ່ອນຕິ. ເອີ ແລ້ວວຽກກ່ອນກໍໄດ້ຂີ່. ເອີ ພີ່ນ້ອງເອີຍເນາະ ມີແຕ່ເບິ່ງໄປ ສະພາບເນາະ. ແມ່ນໆ. ອີງຕາມສະພາບວ່າຊັ້ນ. ຕາມສະພາບ ມັນບໍ່ວ່າງກໍບໍ່ໄດ້ໄປ. ຕົກລົງມື້ນັ້ນວ່າຊິໄປອີ່ຫຼີ ແຕ່ວ່າບໍ່ວ່າງວຽກ ກໍຢູ່ຊະກ່ອນ. ມີດອງບໍ່ຊຸດກ່ອນ? ມີດອງ. ມີ ມີ ມີດອງ. ເອີ. ມີດອງມື້ວັນພຸດ ວັນພະຫັດກໍເລີກ ວັນສຸກຕົກລົງວ່າຊິໄປ ກໍເລີກຄາວຽກຕໍ່ອີກ. ມື້ອື່ນນີ້ກໍດອງ ບໍ່ແມ່ນດອງບຸນອີກມື້ອື່ນ. ເອີ ໄປຕໍ່ອີກ. ຊ່ວງນີ້ມີແຮງການງານແຮງຫຼາຍເນາະ. ປຸບປັບ ປຸບປັບ ປຸບປັບ. ເບິດດອງແລ້ວເບິດບຸນບາດນີ້. ເບິດດອງ ເບິດດອງ ເບິດບຸນດອງ. ສ່ວນຫຼາຍນີ້ດອງເລີຍຊິຫຼາຍກວ່າບຸນ. ບຸນມັນຊິມີໜ້ອຍ. ເນາະ. ກໍຊິພາໄປເຊໂນພຸ້ນແຫຼະວ່າ ແຖວເມືອງພີ້ບໍ່ມີ. ບໍ່ມີ. ເຄີຍໄປຢູ່ບໍ່ເຊໂນນັ້ນ? ເຄີຍໄດ້ຍິນແຕ່ຊື່ບໍ່? ໄດ້ຍິນແຕ່ຊື່. ໂອ້. ອ້າວ. ມັນແຕກແລ້ວລູກ. ເຄີຍໄດ້ຍິນແຕ່ຊື່ ຍັງບໍ່ເຄີຍໄປເທື່ອ. ອຶບ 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 ເອົາເລີຍເດີບາດ. ກຳລັງຮ້າຍແລ້ວພີ່ນ້ອງເອີຍ. ຊື້ໃໝ່ລູກ ໄປຊື້ໃໝ່ ໄປ ໄປ. ເງິນຊື້ໃໝ່ ເອົາເງິນໄປຊື້ໃໝ່. ເຈົ້າ ເຈົ້າ ເອັດ ເອັດ. ມາ ນັ່ງງາມໆ ເອົາເງິນຊື້ໃໝ່ໃຫ້ເອົາ. ນັ່ງງາມໆ ນັ່ງງາມໆ. ນີ້ໆໆ ເອົາເງິນ ເງິນ. ໂອ້ ຄັນວ່າເພິ່ນຮ້າຍແລ້ວ ໜ້າແດງເລີຍເນາະ. ນາງແມ່ຢູ່ໃສ ມັນແຕກແລ້ວວ່າຍັງນາງແມ່. ລູກອອກກ່ອນກໍໄດ້. ເອີ ທີ່ນາງແມ່ໃນປາກອະລຽນນະ. ເອີ ເອົາມ້ຽນຫາ. ເດີ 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 ເອົາເງິນຂອງນ້ອງນີ້ແຫຼະ. ຂອບໃຈແມ່. ນີ້ໆໆ ນົບໄປເລື້ອຍ ນົບໄປ ທຸບໄວ້ ທຸບໄວ້. ເດີນີ້ເນາະ. ເອົາ ທຸບໄວ້ ທຸບໄວ້ເບິ່ງປະ. ຂອບໃຈເດີປະ. ໃຊ່. ໄດ້. ບັງບໍ່ ໃບຫຍັງອັນນີ້ຫະ? ໃບເຊັນ ຈັກແທ້ເລີຍເນາະ. ເອີ ເນາະ ເວລາລາວໄຫ້ໜ້າລາວຈະແດງ. ໃບຫ້າ ໃບຫ້າ. ຮ້ານຄ້າຢູ່ໃສ? ໃນຮ້ານຄ້າລູກ. ໄກບໍ່? ຄົນໃດຮ້ານຄ້າ ຈະມາກະໄປ. ກິນເອປຣາ ເອົາໄປ ໄປ ເອົາ ເອົາ ເຮີ້ຍ ເຂົ້າພຸ້ນລະ ໄປແລ້ວຕິ ເຂົ້າອັນນ່າ ດອນເນາະ ເຂົ້າດອນ. ມາແຕ່ 7 ໂມງເນາະ. ແມ່ນ. ອອກມາແຕ່ 7 ໂມງ ເພື່ອມາຮອດພີ້ຈັກໂມງແລ້ວນີ້? ບໍ່ແມ່ນ 11 ໂມງ 12 ໂມງແລ້ວ. 12 ຮະ ພາກັນຕັ້ງໃຈມາພີ້ເລີຍແຫຼະພີ່ນ້ອງເອີຍເນາະ ມື້ນີ້ບໍ່ໄດ້ຢຸດ ບໍ່ໄດ້ພັກ ບໍ່ໄດ້ແວະໃສເລີຍ. 7 8 9 10 11 12 ເຮີ້ຍ ບໍ່ແມ່ນນະ ຈັກຊົ່ວໂມງ? 8 ອໍ 7 ໂມງ. ດຽວນີ້ເດ້ ເຮົາຊ້າປານນັ້ນພຸ້ນບໍ່? 3-4 ຊົ່ວໂມງ. ໂອ້ ທາງເນາະ ແມ່ນ ທາງມັນກະລຸກຈຸກຈິກ. ເອີ ທາງມັນລຸກຈຸກຈິກ ທາງເປັນຂຸມເປັນຫຍັງທີ່ແດງ. ໂອ້ ໂຕ ລືມໄລ່ຕະກີ້ເວົ້ານຳວ່າປະມານ 2 ຊົ່ວໂມງປາຍ 3 ຊົ່ວໂມງ ຄຳວ່ານັ້ນກະນັ້ນເນາະ. ໂອ້ 7 ນີ້ 12 ໂມງ. ແມ່ນ ແລ່ນມາ 5 ຊົ່ວໂມງ ເນາະ ມັນເກີນໄປເນາະ. 4 ຊົ່ວໂມງແລ່ນມາ 4 ຊົ່ວໂມງເນາະ. ແມ່ນ 4 ຊົ່ວໂມງ. ທາງມັນບໍ່ຄ່ອຍດີປານໃດ. ໄປຕອນນີ້ກໍຄ່ຳ. ສົມມຸດວ່າຕອນນີ້ 12 12 ໂມງ ຮອດຊີໂນພຸ້ນປະມານ 4 ໂມງ. ອໍ ຮອດພຸ້ນ 4 ຄ່ຳ ເຮີ້ຍ ເນາະ ບໍ່ໄດ້ແວ່ນຕາຕິ? ພໍ່ກັບແມ່ວຽກຫຼາຍ. ງານດຶງເລີຍຄ່ະ ກັດແລ້ວກໍສີກເນາະ. ກັດຖິ້ມແລ້ວກໍແລ້ວເລີຍ ເປົ່າມັນຊິໄດ້ນະ. ຊື້ເປັນຢູ່ບໍ່ ຫຼາຍລະ? ໃບແສນ ໃບແສນ ຊື້ເປັນຢູ່ບໍ່? ເປັນ. ມີຫຍັງຢູ່ບໍ່ ທຳ ອັນນ່າ ຜູ້ຫຼັກຜູ້ໃຫຍ່ເພິ່ນນະ ຂໍໂທດເພິ່ນນຳແດ່ເດີ. ໝົດເທົ່ານັ້ນແຫຼະ ບໍ່ໄດ້ໄປ ມີແຕ່ຕາວຽກຫັ້ນແຫຼະ ໝົດເທົ່ານັ້ນ. ຢ່າຫຼິ້ນລູກ. ເອີ ເນາະ ພຸ້ນແຫຼະ ເຮົາກະໃນເມື່ອບໍ່ໄດ້ໄປກໍຊິໄດ້ກັບໄດ້ເຮົາເນາະ ກັບເຊໂນຕໍ່ພຸ້ນແຫຼະ ພຸ້ນແຫຼະ ກັບບ້ານເຮືອນພຸ້ນແຫຼະ ພີ່ນ້ອງເອີຍເນາະ. ບໍ່ໄດ້ມາພີ້ໂດຍຕົງເລີຍນະ ມື້ນີ້ພ້ອມ ມື້ນີ້ວ່າພ້ອມພານ້ອງໆເພິ່ນໄປ ມື້ນີ້ວ່າ ເອີ ຈະບອກໄປຊັງ ຫັນຂະໜາດ ຕື່ນເຕັ້ນເລີຍ. ລາວເທິງກໍເວົ້າໄດ້ ພາສາລາວກໍເວົ້າໄດ້ເນາະ ຍັງແຕ່ພາສາຝຣັ່ງຍັງເວົ້າບໍ່ເປັນ ພາສາຕ່າງປະເທດເວົ້າບໍ່ເປັນເນາະ. ຍັງບໍ່ເປັນຕ່າງປະເທດ. ຕ້ອງຮຽນເກັ່ງໆ ຕ້ອງຮຽນເກັ່ງ. ອັນນີ້ກໍເຈັບຕີນ ບໍ່ໄດ້ໄປໂຮງຮຽນຊະມື້ນີ້. ເອີ ເຈັບຕີນ ເບິ່ງຕີນເຮົາເປັນບາດຫະ ເປັນອີ່ຫຍັງອີກແລ້ວ? ຈັກເປັນຕົມເປັນໂຕ ເປັນນ້ຳໜອງ ບັດນີ້ມັນເປື່ອຍ. ຢາໄດ້ກິນເດ້ ກິນເມັດໜຶ່ງເດີເດັກນ້ອຍ. ໂດຍ ໆ ກິນຢູ່ບໍ່? ກິນ ເດັກນ້ອຍກິນເມັດໜຶ່ງ. ຢາແກ້ແພ້ແບບນີ້ຖືກບໍ່? ກະເບິ່ງຫະ ເຮັດໄປເນາະ ລອງກິນເບິ່ງ ຄັນມັນບໍ່ເຊົາກໍຢ່າ. ແກ້ອັກເສບ ບາງທີກໍຫາຊື້ຢາແກ້ອັກເສບກິນ ມັນເປັນບາດເປັນແຜ. ຂີ້ຮິດເນາະ. ບໍ່ ບໍ່ມີ ບໍ່ແມ່ນຂີ້ຮິດ. ບໍ່ແມ່ນບໍ່? ຂີ້ບໍ່ໄດ້ເປັນແນວນີ້ ອັນນີ້ມັນບໍ່ແມ່ນ ມັນເປັນບາດຄືບາດຕາ ແລ້ວມັນເປື່ອຍ. ມັນເປັນນ້ຳໜອງ ມັນເປື່ອຍອອກ ເວລາເຮົາລ້າງນ້ຳມັນອອກໝົດ ບັດນີ້ມັນຊິມີນ້ຳໜອງອີກ. ມີແຕ່ຍັງບໍ່ທັນສັກຢາ ມີແຕ່ເບັດ ມັນຊິເປັນວ່າຊີ້ ນີ້ໆ ມັນເປັນແບບນີ້ ເປັນແປ້ວນ້ອຍຊິບໍ່? ເປັນແປ້ວນ້ອຍໜຶ່ງນີ້ກໍຊິເປັນນ້ຳໜອງອອກ ກໍເລະໄປ ເລະໄປ ເລະໄປໂລດ. ພຸ້ນແຫຼະ ບັດໃຫຍ່ອີກຈັກໜ້ອຍພຸ້ນແຫຼະ ຈັ່ງຊິ ແຈ້ງເລີຍບໍ່ລະ? ບໍ່ໄດ້ມົວເລີຍບໍ່ເຈົ້າຕອນນີ້? ຮະ? ບໍ່ໄດ້ມົວບໍ່ນະ? ເອີ ນີ້ຖາມເຖົ້າ ເຖົ້າດອນ ເຖົ້າອັນນ່າ ດອນ ດອນເລີຍນີ້. ເປັນໄງເຖົ້າດອນ? ຕີກ່ອນ ໄດ້ອີ່ສັງນະຮະ? ບໍ່ ໄດ້ໝາກຄາມໂຂງ. ອີ່ສັງໝາກຄາມໂຂງ? ໝາກຄາມໂຂງ ນີ້ໃຊ່ໝາກຄາມໂຂງເບິ່ງ ແບບນັ້ນໝາກຄາມໂຂງ. ຮະ? ໂອ້ ຕັ້ງແຕ່ວ່າໝາກຄາມໂຂງ. ໄປຊະ ເອົາ ແມ່ນ ໄປຊະເດີ. ເອີ ໂດຍໆໆ. ພຸ້ນແຫຼະ ເຮົາກໍດຽວຊິເປັນຈັ່ງໃດກໍບໍ່ຈັກເດີບັດນີ້ເນາະ. ແມ່ນ ບໍ່ຈັກເດີວ່າ ບໍ່ໄດ້ເຕະນະ. ແມ່ນໆ ເປັນແນວໃດກໍບໍ່ໄດ້ເຕະ. ຄັນວ່າຊິສົ່ງຄືນກໍບໍ່ເປັນຫຍັງ ບໍ່ໄດ້ໄປ ຄາວຽກຢູ່. ໃນໃຈຫັ້ນຢາກໄດ້ຫ້ອງນ້ຳແຫຼະ ຄັນວ່າເພິ່ນຊ່ວຍຫັ້ນສຳຄັນທີ່ສຸດຫ້ອງນ້ຳນີ້. ຢາກໄດ້ຫ້ອງນ້ຳ. ແມ່ນ ຍັງບໍ່ທັນໄດ້ຫ້ອງນ້ຳນີ້ແຫຼະ ມັນຍາກ. ຍາມເຮັດໄຮ່ເຮັດນາເດັກນ້ອຍມັນຊິເປິເປື້ອນຫຼາຍ. ຊ່ວງນີ້ຍັງວ່າໄຄແດ່ ບັດຊ່ວງຝົນຕົກ ໂອ້ຍ ລຳບາກ ສາຍມາສາຍກໍລຳບາກ. ຄັນໄດ້ຫ້ອງນ້ຳແລ້ວ ໄຄແດ່ ຍັງບໍ່ໄດ້ມີບໍ່? ໂດຍ ຍັງບໍ່ໄດ້ມີ ຂາດຫ້ອງນ້ຳ. ຕົກໄປຫັ້ນ ຍັງໄງເດ້ລູກ ເນາະ. ຫ້ອງນ້ຳຫ້ອງໃນຫັ້ນແຫຼະເນາະ. ແມ່ນ ຫ້ອງນ້ຳຫ້ອງໃນ ຢາກໃຫ້ຜູ້ຫຼັກຜູ້ໃຫຍ່ເພິ່ນສະໜັບສະໜູນໂຕນີ້ແຫຼະ ຢາກໃຫ້ເພິ່ນຊ່ວຍໃນຫ້ອງນ້ຳນີ້. ຄັນວ່າຊິເຮັດເອງກໍ ໂອ້ຍ ຍັງບໍ່ທັນມີເງິນນີ້ແຫຼະ ມັນຍາກນຳເງິນ. ລູກ ລະວັງເດີ ອົມໜັງກະຕິວ ຂາຄໍຄວັບໄປແຮງແນ່ເນາະ. ໄປຊະ ເຮົາກະ ໄປຊະໄປເນາະ. ມີແຕ່ວ່າເລື່ອງຫ້ອງນ້ຳຫ້ອງໃນນີ້ກະ ໂດຍໆໆ ອັນນີ້ກະຂຶ້ນຢູ່ກັບຜູ້ຫຼັກຜູ້ໃຫຍ່ເພິ່ນ. ແມ່ນ ແລ້ວແຕ່ນ້ຳຈິດນ້ຳໃຈເພິ່ນ. ເພິ່ນຊົດຊ່ວຍ ເຮົາກໍຈັ່ງວ່າກັນອີກເທື່ອເນາະ. ໂດຍໆໆ ໂຕນີ້ນະ ແມ່ນ ກະອີງຕາມວາສະໜາບັກດອນເນາະ ຮອນດ້າເນາະ. ຮອນດ້າ ຮອນດ້າ ຢາມາຮາ ແລ້ວເປັນຫຍັງບັດນີ້? ເອົາອີກບໍ່ນີ້ເອື້ອຍ ເອົາອີກບໍ່? ພໍແລ້ວ ພໍແລ້ວບໍ່? ສ່ຳນີ້ກໍພໍແຮງແລ້ວ. ລວມໆເບິດຈັກຄົນກໍ ຫ້າຄົນ ແມ່ນບໍ່? ແມ່ນເລີຍຜູ້ນີ້ ສອງຄົນເນາະ. ຫຼານພຸ້ນ ຫຼານ ລູກກົກ ອ້າຍກົກເນາະ. ໂດຍ ເປັນດຽວກັນເບິດຫັ້ນນະ. ເຮັດວຽກເກັ່ງຢູ່ບໍ່ນີ້? ໜັກ ເຮັດວຽກໜັກໄດ້ຢູ່ບໍ່? ບໍ່ໄດ້ໄດ້ຈັກດີ ອັນນີ້ຍາມດຳນາກໍຮອດບໍ່ລ່ອງຂີ້ຕົມຊ້ຳ. ແນ່ ຈັບກາກໍບໍ່ເປັນ. ບຸກໄດ້ພຸ້ນແຫຼະເນາະ ບຸກເນາະ. ແມ່ນ ໂອ້ຍ ມີແຕ່ມັນບອກວ່າບໍ່ເຄີຍ ເຮົາບໍ່ເຄີຍເຮັດນາ ມັນວ່າ. ເຮັດນາ ຈັກເຂົາເຮັດແນວໃດ ຂ້ອຍບໍ່ ເຄີຍເອົາໄດ້ເຄີຍເນາະ. ນີ້ ໄປໆ ສະໄປເດີ ເດີ ເອົາ ຢູ່ດີມີແຮງ ບາຍບາຍ ສະບາຍດີ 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 ໄປໆ ເມືອນຳໄປ ເມືອນຳບໍ່? ໄປ ເມືອໄປ ເມືອເດີ ມາທາງເມືອຢູ່ຊິເນາະ. ມາຢູ່ນຳເລີຍບໍ່? ມາຢູ່ນຳເລີຍເນາະ ໄປ. ອ້າຫານຍັງຊວນເອື້ອຍໄປອີກຂາວ ຊວນເອື້ອຍອີກບໍ່? ຂາວໄປບໍ່? ບໍ່ໄປອີກບໍ່ນັ້ນ? ຢູ່ນັ້ນ ຢູ່ນີ້ ຢູ່ນີ້ຕິ ຢູ່ນີ້. ເບິ່ງ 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 ຈ້ະ ພີ່ນ້ອງເອີຍ. ໄປ ພີ່ນ້ອງເອີຍເນາະ ດຽວຊິຈົບຄລິບກ່ອນ ທຳມາຄຳກັນ ແຕ່ວ່າຕາມທີ່ລາວເວົ້າຫັ້ນແຫຼະ ພີ່ນ້ອງເອີຍເນາະ ຄືຍາກນຳວຽກນຳງານ. ເພາະວ່າຈາກທີ່ເຮົາໄດ້ຖາມໄຖ່ເບິ່ງ ແລ້ວກະຈາກທີ່ໄດ້ຄຳຕອບມາ ກະລາວຄືຊິບໍ່ໂອເຄປານໃດຫັ້ນນະ ພີ່ນ້ອງເອີຍເນາະ ກັບການທີ່ວ່າທາງຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ອຍເລື່ອງແວ່ນຕານີ້ຫັ້ນນະ ເພາະວ່າຈຸດປະສົງຂອງລາວເອງກໍຄື ຫຼັກໆຄືຢາກໄດ້ຫ້ອງນ້ຳ ແລະກະຮ້ານຄ້າ ພີ່ນ້ອງເອີຍເນາະ ທີ່ວ່າຢາກໃຫ້ທາງຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ອຍ. ອັນນີ້ກໍບໍ່ເຂົ້າໃຈຄືກັນຫັ້ນນະ ພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍ ໄປ ພີ່ນ້ອງເອີຍເນາະ ພິຈາລະນາຟັງຊ່ວຍກັນ ພີ່ນ້ອງເອີຍເນາະ. ສະບາຍດີ.